ອ້າວ ສະບາຍດີພີ່ນ້ອງປ້ອງປາຍ. ໂອ້ ວັນນີ້ບັກໃຫຍ່ພີ່ນ້ອງ ບັກໃຫຍ່ກະລົດເຕັມ ເຕັມບັກເລີຍພີ່ນ້ອງ. ຖ້ຽວນີ້ກະຊິໄດ້ຫຼາຍກີບເຕີບພີ່ນ້ອງ ນີ້ນະ ເພາະວ່າເພິ່ນກະໃຊ້ຈັກແກ່ ຫຼືວ່ານັ້ນ ໃຊ້ແກ່ໂຕດຽວກະຊິໜັກແດ່ ເພາະວ່າລົດມັນຫຼາຍຄັນພີ່ນ້ອງ. ລົດຫຼາຍຄັນມັນກະຊິຍາກແດ່ ເພາະວ່າໃຊ້ຈັກອາດຊິເປັນແຮງແປດຢູ່ແຫຼະ. ໂອ້ ຈະໄປພໍ້ລົມຍິ່ງຍາກເລີຍພີ່ນ້ອງ ເອີ້ນວ່າຂັບຍາກແຫຼະ ບັງຄັບເຮືອຍາກ ຖ້າລົມແຮງ. ນີ້ລົດບໍ່ແມ່ນສາມຄັນ ວີໂກ້ສອງບໍ່ ແລ້ວລົດແຕັກໆຄັນໜຶ່ງ. ໂອ້ ບັງຄັບຍາກແຫຼະ ຖ້າລົມແຮງບັງຄັບຍາກເລີຍພີ່ນ້ອງ. ນີ້ແຫຼະ ດີ້ນລົນກັນ ຫຍັງກະໄດ້ ຊຸມື້ເວົ້າອີ່ຫຍັງກະເວົ້າເຖິງນ້ຳມັນຢ່າງດຽວ ເພາະນ້ຳມັນມັນແພງ ອີ່ຫຍັງມັນກະແພງເບິດ. ໂອ້ ຄ່າໃຊ້ຈ່າຍພີ່ນ້ອງເອີຍ ຄົນທຳມາຫາກິນກະສໍ້ແຫຼະງານນີ້ ສໍ້ເບິດທຸກຢ່າງແຫຼະ ຄຳວ່ານ້ຳມັນແພງ ຕົ້ນທຶນມັນສູງ ການເຮັດອີ່ຫຍັງມັນກະຍາກ ຍາກແລ້ວວ່າ ຄຳວ່າໃຊ້ຈ່າຍ ເງິນເຟີ້ທຸກວັນນີ້ ທອງກະແພງ ທອງຄຳກະແພງພີ່ນ້ອງເອີຍ. ໂອ້ຍ ຢູ່ໄດ້ຈັ່ງໃດບ້ານເຮົາ ໂອ້ຍ ໂລກກະຮ້ອນ. ຄັນວ່ານີ້ລົມບໍ່ແຮງເທົ່າໃດມັນກະ ບັກກະຊັດວິວໆເລີຍພີ່ນ້ອງ. ຖ້າລົມແຮງກະບັງຄັບຍາກພີ່ນ້ອງເອີຍ. ຊີວິດບ້ານໆພີ່ນ້ອງເອີຍ ນີ້ຄືທຳມະຊາດແຫຼະພີ່ນ້ອງ ທຳມາຫາກິນ ບໍ່ຫາກະບໍ່ໄດ້ພີ່ນ້ອງ ບໍ່ໄປກະບໍ່ເຫັນ. ດີ້ນລົນກັນໄປ ນີ້ກະລົງມາຫຼາຍຄລິບແລ້ວພີ່ນ້ອງ. ຄລິບກະມາ 300-400 ຄລິບແລ້ວ ຍັງບໍ່ທັນຜ່ານພີ່ນ້ອງ. ຈັ່ງໃດກະກົດໄລ້ກົດແຊເດີພີ່ນ້ອງປ້ອງປາຍ ສະໜັບສະໜູນຄົນບ້ານເຮົາເອງ ຊ່ອຍກັນກົດໄລ້ກົດແຊ ຈະໄດ້ຜະລິດຄລິບດີໆ ຄລິບໃໝ່ໆ ມາໃຫ້ເບິ່ງໃຫ້ດູເດີພີ່ນ້ອງ. ນີ້ກະວີໂກ້ຄັນ ແລ້ວກະລົດຫຍັງ ຮຸນໄດຄັນໜຶ່ງ ແລ້ວກະລົດແຕັກໆຄັນໜຶ່ງ. ຈັ່ງໃດກະກົດໄລ້ກົດແຊໃຫ້ກັນ ໃຫ້ເບິ່ງແຍງພີ່ນ້ອງປ້ອງປາຍ. ນີ້ແມ່ນ້ຳສາຍຫຼັກ ແມ່ນ້ຳນີ້ຄັບ ພຸ້ນແຫຼະ ມາຈາກຫວຽດນາມພີ່ນ້ອງ. ຊຸມຊົນແຖວນີ້ກະຊິປູກຜັກປູກຫຍ້າຕາມທຳມະຊາດແຖວນີ້ ພໍຢູ່ໄດ້ພີ່ນ້ອງເອີຍ. ຝັ່ງໜຶ່ງ ຈັ່ງໃດກະກົດໄລ້ກົດແຊໃຫ້ພີ່ນ້ອງປ້ອງປາຍ. ບັກເພິ່ນກຳລັງມາແຫຼະ. ເອົາ ຄລິບນີ້ກະພໍສ່ຳນີ້ນະພີ່ນ້ອງ ຄຳວ່າສະບາຍດີ.